ຈະເວົ້າແມ. ອ້າຍຊື່ບໍ? ມາຊອກຫາອ້າຍ. ເຈົ້າຊື່ຫຍັງ? ເຈົ້າຊື່ນໍ. ອ້າຍມາແຕ່ບ້ານໃດ? ບ້ານຫຍັງເກາະ? ບ້ານຫ້ວຍໄກ່. ຫ້ວຍໄກ່ຢູ່ແຖວໃດ? ແຂວງໃດ? ຢູ່ເມືອງວຽງຄຳ. ມາຊອກຫາອ້າຍຈັກສີ່ມື້ແລ້ວ. ແລ້ວອ້າຍເຂົ້າຮຽນຢູ່ ມ.ຫຍັງເກາະ? ຢູ່ ມ.7. ບໍ່ແຈ້ງເນາະ ມັນຢາກມືດ. ມ.7 ໂຮງຮຽນມັນຫຍັງກໍບໍ່ຮູ້. ອັດສຽງເຈົ້າຕົວນີ້ໄດ້ລົງເຟສນີ້. ຢ່າເວົ້າແຮງໆເດີ ບາງເທື່ອມັນມີຄົນເຫັນລາວ ມັນ ມີຜູ້ມາເຫັນລາວ ຮູ້ຈັກລາວ. ມີຜູ້ມາ ລາວມັນມືດ. ປິ່ນໜ້າມາພີ້ກ່ອນນະ. ປິ່ນໜ້າພີ້ອະ. ອັນນີ້ແມ່ນທ້າວບໍ? ນີ້ກໍເວົ້າໃສ່ໃນຫັ້ນນຳ. ອັນນີ້ມາຊອກຫາອ້າຍເດີ ຜູ້ໃດເຫັນ ຜູ້ໃດຮູ້ຈັກລາວລະ ໃຫ້ໄປບອກອ້າຍລາວໃຫ້ແດ່ ລາວມາຊອກຫາອ້າຍລາວໄດ້ສີ່ມື້ແລ້ວ. ອ້າຍລາວຫັ້ນຊື່ທ້າວບໍ? ລາວຫັ້ນຊື່ທ້າວນໍ ຊິວະ ແມ່ນນະ ຊື່ທ້າວນໍ ມາແຕ່ເມືອງຫຍັງເກາະ? ມາແຕ່ບ້ານຫ້ວຍໄກ່ ເມືອງວຽງຄຳ. ມາໄດ້ສີ່ມື້ແລ້ວນີ້ນະ ບໍ່ມີບ່ອນພັກເລີຍ. ຜູ້ໃດຮູ້ຈັກອ້າຍລາວ ເຄີຍເຫັນ ຫຼືວ່າເຄີຍເຫັນລາວຫຍັງຈັ່ງຊີ້ລະ ບອກອ້າຍລາວໃຫ້ແດ່ເດີ ແຊແດ່ເດີ. ແລ້ວດຽວນີ້ນີ້ຢູ່ບ້ານຜາສຸກ ຢູ່ຂ້າງຊົມດາວນີ້ເດີ. ຜູ້ໃດ ຢູ່ທາງສະໜາມບິນຫຼວງພະບາງນີ້ ຜູ້ໃດຮູ້ຈັກລາວລະ ອ້າຍລາວລະ ບອກລາວມາຫາອ້າຍລາວເດີ. ໂອ້ຍ ຫຼົງ ຜູ້ໃດຮູ້ຈັກລະບອກອ້າຍລາວເດີ ຮູ້ຈັກລາວລະ.